ແມ່ຄ້າເພິ່ນ. ສະບາຍດີເຈົ້າ ເອົາໄຂ່ໃຫ້ແດ່ແຕະໜຶ່ງ ມັດດີໆເດີ ໄປໄກ ທາງຍາກຊ້ຳ. ເພິ່ນໄປໂຮງຮຽນມາແລ້ວເນາະ ເຮົາຊິໄປທັນຢູ່ບໍ່ລະບາດ? ຈັກໂມງນະ? 8 ໂມງພໍດີ. ຢ້ານໂທລະສັບນ້ອງເພິ່ນປຽກເລີຍເນາະ. ມີແຕ່ນ້ຳມັນເຄື່ອງ. ເອົ້າ ນ້ຳມັນເຄື່ອງຕາກຝົນບໍ່ເປັນຫຍັງດອກ ໂທລະສັບຕາກຝົນລະເປັນນະ. ໂອເຄ ເຫຼືອແຕ່ໄຂ່ ເຫຼືອແຕ່ ໃຈດອກ ເພິ່ນມັດໃຫ້ດີຄັບນີ້. ໄປ ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາຕອນເຊົ້າໆ ເຊົ້າໆ ວ່າຊັ້ນຊະເນາະ. ບ່າວເຜິ້ງກະໄດ້ມາຮັບເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີທາງຝັ່ງຕ່າງປະເທດ ພີ່ນ້ອງເນາະ. ມື້ນີ້ກະເລີຍໄດ້ຕື່ນແຕ່ເຊົ້າໆແດ່ ພ້ອມບັນຍາກາດຟ້າຝົນຕົກ. ຕອນນີ້ກະຍັງຢູ່ໃນບ້ານດົງເນາະ. ທາງຮ້ານໂທລະສັບເພິ່ນກະຍັງບໍ່ເປີດບໍ່ເບິດຊ້ຳເນາະ ເປີດຂ້າງດຽວກະມາເລີຍ ເປີດປະເດີມໃຫ້ເພິ່ນເລີຍພີ່ນ້ອງເນາະ. ເອົາ ມາລຸ້ນກັນພີ່ນ້ອງເນາະ ວ່າຊິເປັນໂທລະສັບຂອງຜູ້ໃດ. ກະເປັນຄັ້ງແລກຂອງບ່າວເຜິ້ງຄືກັນພີ່ນ້ອງເນາະ ທີ່ມີງານມອບໂທລະສັບມືຖືເຄື່ອງແລກຂອງບ່າວເຜິ້ງພີ່ນ້ອງເນາະ. ໂອ້ຍ ເຮັດຜິດພາດປະການໃດກະກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ເອົາ ຖ້າວ່າຜິດຖືກໃດກະຄອມເມັນເຂົ້າມາບອກກັນເດີພີ່ນ້ອງເອີຍເນາະ. ນີ້ແຫຼະ ຢູ່ຮ້ານໂທລະສັບ ທາງນ້ອງເພິ່ນຍັງໃສ່ຊິມໃຫ້ຢູ່ເນາະ. ນ້ອງ ຈີເມວເຈົ້າຕັ້ງໃຫ້ເລີຍບໍ່ ຫຼືວ່າໃຫ້ຕັ້ງເອງ? ອີເມວອະ ເຈົ້າຕັ້ງອີເມວແລ້ວຈົດລະຫັດໃສ່ກະດາດໃຫ້ເດີ ຈົດໃສ່ເຈ້ຍໃຫ້ເດີ. ໂດຍ ຂອບໃຈນ້ອງເນາະ. ກາບທັກທາຍເດີພີ່ນ້ອງເດີເນາະ. ບໍ່ໄດ້ຖອດໝວກພີ່ນ້ອງເນາະ ຫົວຊິປຽກຊິເປັນໄຂ້ເນາະ. ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ມື້ນີ້ພົບພໍ້ກັນຢູ່ຮ້ານຂາຍໂທລະສັບ ຮ້ານນີ້ກະສ່ຳວ່າຮ້ານປະຈຳຂອງທີມງານເລີຍແຫຼະພີ່ນ້ອງເນາະ. ວ່າທາງທີມງານເຮົາມາຊື້ຕະຫຼອດ ກະຈະຊື້ແຕ່ໃນຮ້ານເພິ່ນ. ເພິ່ນຮັບປະກັນ 1 ປີບໍ່ນ້ອງ? ໂດຍ ໃຫ້ທາງນ້ອງເພິ່ນຕັ້ງຈີເມວໃຫ້ກ່ອນ. ເອົາ ກະມີຫຼາຍລຸ້ນຫຼາຍຍີ່ຫໍ້ຢູ່ພີ່ນ້ອງເນາະ ແຕ່ລຸ້ນນີ້ກະຖືວ່າລາຄາຍ່ອມເຍົາ ກະໃຊ້ໂອເຄ 2 ລ້ານ 6 ວ່າຊັ້ນຊະເນາະ. ເປັນຣຽວມີພີ່ນ້ອງເນາະ ຣຽວມີ ຈັກຂ້ອຍຊິເອີ້ນຖືກ ອອກສຽງຖືກຫຼືບໍ່ຖືກກະບໍ່ຈັກ. ມີແບບນີ້ພີ່ນ້ອງເນາະ ເຮົາກະບໍ່ເຄີຍໃຊ້ຈັກເທື່ອເນາະ ເປັນຂອງຣຽວມີ. ເພິ່ນມີຮອດອັນສ້ອຍເງິນຂາຍພຸ້ນໃດ໋ນີ້ເນາະ. ເປັນສ້ອຍເງິນແທ້ບໍ່ນ້ອງນີ້? ຖອດອອກຈັກໜ່ອຍ ສຽງມັນຈະກ້ອງເດີພີ່ນ້ອງເດີເນາະ. ກຳໄລແຂນກະມີ ນາລິກາເພິ່ນກະມີ. ງາມຢູ່ເດ້ເນາະ ບໍ່ໄດ້ຊື້ມາພໍໄດ້ເບິ່ງເວລານີ້ເນາະພີ່ນ້ອງເນາະ. ເນາະ ມີຄົບເກືອບທຸກຢ່າງເລີຍ. ມື້ນັ້ນກະພາກັນມາຊື້ແບັດເຕີລ່ຽນຢູ່ນີ້ກັບທາງລຸງຈັນເພິ່ນພີ່ນ້ອງເນາະ. ຄ່າຕົ້ມນອກຕົ້ມນ້ຳ ສຸກເສີນຍາມຫິວມາມ່າຍາມຄ່ຳກາງຄືນ ເນາະ. ກະເປັນຄັ້ງແລກຂອງບ່າວເຜິ້ງພີ່ນ້ອງເນາະ ທີ່ຊິໄດ້ມອບໂທລະສັບເຄື່ອງແລກຂອງບ່າວເຜິ້ງ. ກະຢ້ານເຮັດທຳໂຕບໍ່ຖືກຄືກັນເນາະ ກະຢາກຕື່ນເຕັ້ນແດ່ໜ້ອຍໜຶ່ງ. ເພາະວ່າທາງລຸງເພິ່ນມອບໝາຍໜ້າທີ່ທາງບ້ານນີ້ໃຫ້ທາງບ່າວເຜິ້ງແຫຼະພີ່ນ້ອງເນາະ. ກະຂອບບຸນຂອບຄຸນທາງລຸງຈັນເພິ່ນຫຼາຍໆ ພີ່ນ້ອງເນາະ. ສຽງອອກທາງປາກໜ້ອຍໜຶ່ງພີ່ນ້ອງເນາະ ເນື່ອງຈາກວ່າຝົນຕົກແຕ່ເຊົ້າໆ ມື້ນີ້ກະໄດ້. ແຕ່ກະຊື້ອາຫານຂອງຢູ່ຂອງກິນ ອາດຈະໄດ້ຊື້ແຕ່ໄຂ່ເນາະ ເພາະວ່າຊີ້ນຫຼອດຢູ່ແຖວບ້ານດົງບໍ່ເຫັນເລີຍພີ່ນ້ອງເນາະ. ນ້ອງ ເພິ່ນຂາຍຊີ້ນແຫ້ງຢູ່ໃສແຖວນີ້ ມີບໍ່? ບໍ່ມີ. ໃສ່ເດ້ພີ່ນ້ອງເອີຍເນາະ ມັນຈະຊິໄດ້ແລ່ນລົງເຊໂປນເນາະ. ປາໂທ້ ບໍ່ໄດ້ໃກ້ໆເດ້ພີ່ນ້ອງ. ເອົ້າ ແລ້ວວຽກແລ້ວງານເນາະ ເອົາເປັນຮອບໜ້າກໍແລ້ວກັນເດີເນາະພີ່ນ້ອງເນາະ. ເອົາ ຄັນຊັ້ນເຮົາຊິໄປອັນ ຊື້ໄຂ່ ຊື້ໄຂ່ດີກວ່າພີ່ນ້ອງເນາະ. ຊື້ໄຂ່ແລ້ວຈຶ່ງໄປຊື້ຊີ້ນແຫ້ງຮອບຫຼັງກໍໄດ້ເນາະ. ຮ້ານໄຂ່ ຮ້ານໄຂ່ ເອົ້າ ພຸ້ນແຫຼະພີ່ນ້ອງເນາະ ຮ້ານມັນພຸ້ນແຫຼະ ຮ້ານປະຈຳເຮົາຄືກັນ. ໄປ ທາງພໍ່ເພິ່ງຊິໄປຊື້ໄຂ່ກ່ອນພີ່ນ້ອງເນາະ ດຽວຄ່ອຍກັບມາເອົາ. ນ້ອງ ດຽວອ້າຍໄປຊື້ອັນຂອງກ່ອນເດີ ອ້າຍໄປຊື້ເຄື່ອງແລ້ວເຈົ້າຕັ້ງຖ້າໂລດເດີ. ໂດຍເນາະ ໂດຍ ໂດຍ. ອຶບ ໄປພີ່ນ້ອງເນາະ ລຸ້ນກັນວ່າຊິເປັນໂທລະສັບຂອງໃຜ. ຕອນເຊົ້າໆ ລົດກໍບໍ່ຢາກມີແຮງປານໃດພີ່ນ້ອງເນາະ. ເອົາ ເອົາ ເອົາລະ ໂອ້ຍ 10 ລໍ້ ນີ້ແຫຼະເນາະ. ອຶບ ແມ່ຄ້າເພິ່ນ ສະບາຍດີເຈົ້າ ເອົາໄຂ່ໃຫ້ແດ່ແຕະໜຶ່ງ ມັດດີໆເດີ ໄປໄກ ທາງຍາກຊ້ຳ ຝົນຕົກຖະໜົນລື່ນພີ່ນ້ອງເນາະ. ນີ້ແຫຼະ ບ້ານດົງສະຫວັນ ສີ່ແຍກບ້ານດົງສະຫວັນ. ຟ້າຝົນເຂົ້າທາງຫວຽດພີ່ນ້ອງ ພາຍຸເຂົ້າຫວຽດ ກໍເລີຍຢ່າງນັ້ນນະ ຝົນຢາກຕົກນະ. ເບິ່ງ ຈ່າຍເງິນໃຫ້ເພິ່ນກ່ອນພີ່ນ້ອງເນາະ. ອ່ະເນາະ ໄດ້ຂອງເຕັມຕະກ້າລົດແລ້ວ ກໍໄດ້ຊິເດີນທາງແລ້ວພີ່ນ້ອງເນາະ. ດີແລ້ວໄປເອົາໂທລະສັບກ່ອນ ເພາະວ່າສັ່ງເພິ່ນໄວ້ນະ. ຮຶບ ຊິຂຶ້ນໄດ້ຢູ່ບໍ່ເດ້ ຖະໜົນຫົນທາງນີ້ເນາະ ຄືຈະວ່າຝົນຕົກລັດທາງແຕ່ເຊົ້າ. ນີ້ແຫຼະເປັນເຄື່ອງໃຊ້ຂອງສອຍ ມີແປງສີຟັນເນາະ ແລ້ວກະສະບູ ແລ້ວກະຢາສີຟັນ ແລ້ວກະນ້ຳຢາປັບຜ້ານຸ່ມ ແລ້ວກະແປງຂັດຜ້າຂັດຫຍັງນີ້ນະ ແລ້ວກະຜົງຊັກຟອກ ຫຼືວ່າແຟັບ. ໄປ ປຶບ ໄປ ຂັບລົດກ່ອນ. ປຶບ ປຶບ ແລ້ວລະບໍ່ນ້ອງ? ແລ້ວລະເນາະ. ເອີ ໃຊ້ເບີເພິ່ນ ເຮົາຕ້ອງເລືອກເບີບໍ? ແມ່ນ ບໍ່ເລືອກກໍໄດ້. ໃສ່ເບີ ເພື່ອເບີ ເອົາຈັກເຈົ້າຫຼັກທ້າຍມັນຫຍັງພີ່ນ້ອງເນາະ 347 ບໍ ຫຼືວ່າ 197 97 ຄືຢູ່ເດ້ພີ່ນ້ອງເນາະ. ໃສ 100 ບາດບໍ ນີ້ເພິ່ນຂຽນນີ້ ຫຼື 100,000? 100,000. ໂອເຄເນາະ. ໃຊ່ແຫຼະ ຂ້ອຍຄືບໍ່ເຫັນເບີ ນີ້ເນາະ. ບໍ່ ໂດຍ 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 516 ເຈົ້າເລກຫຍັງພີ່ນ້ອງເນາະ. ຂ້ອຍກໍບໍ່ຄ່ອຍຮູ້ປານໃດກັບເລື່ອງນີ້. ເອົານີ້ແລ້ວກັນເນາະ 697 ນີ້ເນາະ 97 ໜ້າຊິໂອເຄເລີຍ. ໂອເຄ ກໍຊິຈ່າຍເງິນນ້ອງເພິ່ນພີ່ນ້ອງເນາະ. ຄ່າໂທລະສັບເທົ່າໃດເກາະ? 2,600,000. ໂດຍ ປົກກະຕິ 2,650,000 ພີ່ນ້ອງເນາະ ຕໍ່ລາຄາເພິ່ນເນາະ. ຊິມນຳພີ່ນ້ອງເນາະ. ໂອເຄ ດຽວກໍໄປພົບພໍ້ກັນຢູ່ພຸ້ນແຫຼະ ຖະໜົນຫົນທາງພີ່ນ້ອງເນາະ. ຝົນຕົກຊ້ຳມື້ນີ້ກໍໄດ້. ໄມຂ້ອຍຊິບໍ່ເສຍຊັ້ນລະບໍ່? ປຶບ ໄມກໍໄປຢືມທາງຂອງບ່າວບຸນເພິ່ນໃຫ້ຢືມໃຊ້ພີ່ນ້ອງເນາະ. ຕອນນີ້ບ່າວເພິ່ນກໍເຫຼືອເງິນເທົ່າໃດກໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ລ້ານ ຂໍໂທດຂໍອະໄພພີ່ນ້ອງເນາະ ລ້ານສີ່. ໄປຈ່າຍເງິນເພິ່ນກ່ອນ. ສຽງກະຊິເສົ້າໆງ່ວງໆເດີພີ່ນ້ອງເດີເນາະ. ເອົາ ຈ່າຍເງິນໃຫ້ເພິ່ນກ່ອນ. ຮຽບຮ້ອຍບໍ່ນ້ອງ? ເອົາປ່ຽນເປັນພາສາໄທກໍໄດ້ເດີ. ພາສາລາວບໍ່? ເອີ ອັນນັ້ນຊິເອົາພາສາລາວແຫຼະໃຫ້ນ້ອງເພິ່ນເນາະ ແຕ່ເຮົາປ່ຽນພາສາໄທກໍໄດ້. ໃສໆ ເຂົາປ່ຽນພາສາໃສ ຕັ້ງຄ່າບໍ່? ບໍ່ໄດ້ໃຊ້ດົນພີ່ນ້ອງເນາະ ກໍລືມໄດ໋. ບໍ່ໄດ້ບໍ່? ບໍ່ມີເງິນບໍ່ຈັກ? ບໍ່ ສັນຍານບໍ່ຂຶ້ນ. ສັນຍານຊິມບໍ່ຂຶ້ນ. ຕ້ອງລອງເອົາເດີພີ່ນ້ອງເນາະ ຖ້າບໍ່ໄດ້ກະປ່ຽນເຄື່ອງ. ເພິ່ນມີຫຼາຍຢູ່ຕິເນາະ. ໃສ່ຜິດ ຊິມຜິດດ້ານບໍ່ຈັກ. ປັບ ຣີສະຕາດເຄື່ອງໃໝ່ບໍ່? ເວລາເປີດປິດເຄື່ອງໃໝ່ນະ ຢ້ານມັນບໍ່ຂຶ້ນສັນຍານຊິມ ຫຼືວ່າເປີດໂໝດເຄື່ອງບິນນະ ເປີດໂໝດເຄື່ອງບິນເດ້ເນາະ. ໄປເດີ ນັ້ນລະ ໄດ້ບໍ່? ເອົ້າ ຕອນນີ້ກໍເປັນເວລາ 7 ໂມງ 40 ເນາະ ນ້ອງຕົ້ນກ້າຊິໄປໂຮງຮຽນປະແລ້ວບໍ່ຈັກພີ່ນ້ອງເນາະ. ອ້າວ ແລ້ວກັນ ເບີງາມບໍ່ໄດ້ຊ້ຳພີ່ນ້ອງເນາະ. ເອົາເບີໃດລະບາດນີ້ 347 197 74515 723. ເອົາຕົວນີ້ກໍໄດ້ເນາະ ເບີນີ້ແມ່ນບໍ່? 97489987 ເນາະ. ໂອເຄ ຈຳງ່າຍດີ. ເອົາໃຫ້ນ້ອງ ທາງນ້ອງເພິ່ນ. ອັນນີ້ເພິ່ນລົງທະບຽນໃຫ້ຮຽບຮ້ອຍແລ້ວເນາະ. ອີເມວເດ້ ເຈົ້າຕັ້ງໃຫ້ຮຽບຮ້ອຍ. ຈະຈົດໃສ່ກະດາດໄວ້ໃຫ້ຢູ່ບໍ່? ໂອເຄເຈົ້າ. ປັບໄດ້ແລ້ວບັດນີ້. ຮ້ານລາວຍັງເປີດບໍ່ເບິດຊ້ຳພີ່ນ້ອງເນາະ. ຍັງຂ້າງໜຶ່ງ ເພິ່ນຢູ່ຮ້ານຜູ້ດຽວ. ເຖົ້າແກ່ໄປໃສເນາະ? ເຖົ້າແກ່ເມືອເມືອງຫວຽດບໍ່? ເຖົ້າແກ່ຈະໄປໃສ? ແຖວໃກ້ໆເຂດຊາຍແດນພີ່ນ້ອງເນາະ ກະຈະມີແຕ່ຫວຽດເຂົ້າມາເປີດຮ້ານຄ້າຮ້ານຂາຍວ່າຊັ້ນຊະເນາະ. ສ່ວນຫຼາຍເດ້ພີ່ນ້ອງເນາະ ທາງບ້ານເຮົາຫັ້ນບໍ່ຢາກມີປານໃດ ເພາະວ່າມັນໄກແດ່. ອັນນີ້ແບບວ່າໃກ້ຕິດຊາຍແດນຫວຽດນາມ ກະເພິ່ນນຳຂອງເຂົ້າມາງ່າຍເນາະ. ໂອເຄບໍ່ເນາະ? ໂອເຄ ນັບເບິ່ງເດີເງິນເດີເນາະ. ໃສ່ ຂໍລອງຈັບເບິ່ງແດ່ພີ່ນ້ອງ ໂທລະສັບໃໝ່. ໂອ້ຍ ນີ້ ກ້ອງ ໂອ້ ກະຊັດສ່ຳນີ້ແລ້ວພີ່ນ້ອງເນາະ. ໝູນກ້ອງໜ້າປັບ ເຫັນແຕ່ໜ້າເຈົ້າຂອງລະບັດ. ເອົາວິດີໂອ ຄູນໄດ້ແຕ່ສອງເນາະ. ໂອເຄ ຊັດຢູ່ເນາະ. ໃຫ້ທາງນ້ອງເພິ່ນໄວ້ຖ່າຍຮູບຖ່າຍຫຍັງເນາະ. ເອົາ ມາລຸ້ນກັນພີ່ນ້ອງເນາະ ວ່າໂທລະສັບເຄື່ອງນີ້ ເອົາຮູບ ໂທລະສັບເຄື່ອງນີ້ຊິເປັນໃຜເນາະ ຜູ້ໂຊກດີຊິເປັນໃຜ. ແລ້ວເຟສບຸກເດ້ນ້ອງ? ເຟສບຸກ ຕັ້ງເຟສໄດ້ບໍ່? ເຟສບຸກວ່າດຽວອ້າຍໄປຕັ້ງໃຫ້ນ້ອງເພິ່ນກໍໄດ້. ອັນຖາດຊິມເດ້ ອັນເບີມັນນະ. ອ້າຍກົດເບິ່ງເບີບໍ່ໄດ້ເປັນໃດ. ມີເງິນຢູ່ບໍ່ນີ້? ຍັງບໍ່ມີ ຍັງບໍ່ມີ. ເອົາບັດໃຫ້ອ້າຍເລີຍກໍໄດ້ 100,000. ໂດຍ ຖອດອອກກ່ອນໝວກນີ້ໜັກ. ຈະເອົາຊິມລະເກົ້າເນາະ ໃຫ້ເນາະ. ເພາະວ່າທາງນີ້ກະສັນຍານຫຼັກຫ້າຊິໜ້ອຍເນາະ ມີແຕ່ຊິມສັນຍານຫຼັກເກົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ເນາະ ແມ່ນບໍ່ເນາະ? 12 13. ຊື້ໃສ່ເອງ. ຫຶ? ຊື້ໃສ່ເອງ. ຈະຊື້ຫຍັງເນາະ? ພໍ່ຊື້ໄປໃຫ້ນ້ອງ. ຊື້ໄປໃຫ້ອັນທາງຜູ້ໂຊກດີ ແຖມບັດໄປພ້ອມພີ່ນ້ອງເນາະ ເພື່ອວ່ານ້ອງເພິ່ນຊິບໍ່ໄດ້ເຕີມເງິນເນາະ ກໍໃຫ້ນ້ອງເພິ່ນໃຊ້ປະຢັດເອົາ. ອັນນີ້ໃບລະ 50 ພັນບໍ່ນ້ອງ? ແມ່ນ. ເມື່ອກ່ອນບໍ່ມີເດ້ພີ່ນ້ອງເນາະ ໃບລະ 50 ພັນນີ້ ມີແຕ່ໃບລະ 10 ພັນ ແຕ່ດຽວນີ້ເພິ່ນເຮັດພັດທະນາອອກມາ. ເອົາໃສ່ກ່ອງໃຫ້ອ້າຍກໍໄດ້ເນາະ. ແລ້ວເປີດເຄື່ອງໄປແລ້ວແມ່ນບໍ່? ມີຫຍັງແດ່ແຖມໃຫ້? ຫຶ? ຕູ້ MP3 ໜ້ອຍ. ສາຍຊົງສາຍຊາດມີຮຽບຮ້ອຍເນາະ. ອໍ ເອົາ ແກະໃຫ້ອ້າຍເບິ່ງນຳແດ່ເນາະ. ຕ້ອງເຊັກໃຫ້ລະອຽດກ່ອນພີ່ນ້ອງເນາະ ເພາະວ່າເປັນຂອງເພິ່ນ ບໍ່ແມ່ນຂອງເຮົາ. ໂອເຄເຈົ້າ. ເພິ່ນມີເຄສໃຫ້ມາພີ່ນ້ອງ ເປັນເຄສກັນກະແທກຢ່າງດີ. ອັນນີ້ເພິ່ນເອີ້ນຍີ່ຫໍ້ຫຍັງນ້ອງ? ເຣຍມີບໍ່? SOT 60i ພີ່ນ້ອງເນາະ. ເອົາບັດເຕີມເງິນໃສ່ນີ້ເລີຍກໍໄດ້. ດຽວ ຢ້ານວ່າອ້າຍເຮັດເຫ່ຍ. ຮັບປະກັນ 1 ປີເນາະນ້ອງ. ໂດຍ. ມີ MP3 ແນວຈິ້ມຊິມມີແຖມໃຫ້ແລ້ວບໍ່? ມີແລ້ວ. ອໍ ຢູ່ໃນກ່ອງບໍ່ເນາະ? ໂດຍ. ເບິ່ງ ຂໍອະນຸຍາດເບິ່ງອັນ MP3 ອີກ. ປ່ຽນເປັນຢ່າງອື່ນໄດ້ບໍ່? ແບບແກ້ວນ້ຳຈັ່ງຊີ້ນະ. ໂດຍ. ເປັນໃດພີ່ນ້ອງ ຄິດວ່າເອົາແກ້ວນ້ຳຫຼືລຳໂພງດີ? ບ່າວເພິ່ງຄິດວ່າໜ້າຊິບໍ່ ບໍ່ເອົາ MP3. ແມ່ນ ຢາກໄດ້ເປັນແກ້ວນ້ຳໃຫ້ນ້ອງເພິ່ນຫັ້ນນະເນາະ. ປ້າລຸງວ່າໃດພີ່ນ້ອງ ອອກຄວາມຄິດເຫັນມາເບິ່ງຢູ່ພີ່ນ້ອງເນາະ ເພາະວ່າລຳໂພງນີ້ມັນກະບໍ່ໄດ້ເກີດປະໂຫຍດຫຍັງຫຼາຍນະ ໄດ້ແຕ່ວ່າຟັງເພງຜ່ອນຄາຍ ແລ້ວກະແບັດເບິດເນາະ. ເອົາເປັນແກ້ວນ້ຳໃຫ້ນ້ອງເພິ່ນດີກວ່າ ເພາະວ່າໃຫ້ນ້ອງເພິ່ນໄດ້ໃສ່ກິນໄປໂຮງຮຽນເນາະ. ໂດຍ ເນາະ ທາງເຖົ້າແກ່ເພິ່ນກະເປັນຄົນຫວຽດພີ່ນ້ອງເນາະ ເພິ່ນກະເດີນທາງກັບບ້ານເພິ່ນຄູ່ມື້ ເຊົ້າມາແລງກັບວ່າຊັ້ນຊະ. ອັນນີ້ເນາະນ້ອງ ເບີແມ່ນບໍ່? ອັນນີ້ບໍ່? ບໍ່ແມ່ນ. ບໍ່ແມ່ນບໍ່? ໃຊ່ ນີ້ ຕົວນີ້ 557 ແມ່ນບໍ່? ນີ້ ຕົວນີ້ແຫຼະນີ້. ເອົາ ພີ່ນ້ອງເນາະ ເລີ່ມງົງກັນເອງແລ້ວບາດຕອນນີ້. ເພິ່ນຕອບມາແລ້ວບໍ່ເນາະ? ບັດແສນໜຶ່ງ ປົກກະຕິນີ້ໃຊ້ໄດ້ຈັກມື້ເນາະ? ຖ້າວ່າເຮົາໃຊ້ສະໝັກນົງສະໝັກເນັດ ສະໝັກລາຍເດືອນແນວໃດ? ນ້ອງພໍຊິຮູ້ບໍ່? ພໍຊິໃຫ້ນ້ອງສະໝັກໃຫ້ເລີຍ. ປ່ຽນແລ້ວບໍ່ເອົາ ໄດ້ບໍ່ນ້ອງ? ໄດ້. ໂດຍ ໂດຍ ຂອບໃຈເດີ ໂດຍ ໂອກາດໜ້າອຸດໜູນໃໝ່ເຈົ້າ. ນີ້ໜ້ອຍເນາະ ແກ້ວນ້ຳສີຊົມພູຊ້ຳ. ຖ້າເປັນສີດຳ ຫຼືວ່າສີຟ້ານີ້ກໍຊິຄັກຢູ່ໄດ໋ນີ້. ມີສີອື່ນບໍ່? ຢ້ານວ່ານ້ອງເພິ່ນວ່າ ໂອ້ຍ ຄືສີຊົມພູແທ້ ວ່າຊັ້ນນະເນາະ. ກໍຊິຫວານໂພດນະ ເພາະວ່າໜ້ານ້ອງເພິ່ນກໍຫວານນະ. ສີເຫຼືອງ ໂອເຄ. ໂອ້ ນີ້ເນາະ ຕ້ອງເລືອກສີສັນອີກ ຕາໝີພູ ໃຊ້ອັນກົດເບິ່ງເບີເພິ່ນແນວໃດກ່ອນເນາະ. ລອງ ກົດເບີ ໂດຍ. ເຟສບຸກບໍ່ຟ້າວຕັ້ງກໍໄດ້ ດຽວອ້າຍຊິໄປຕັ້ງໃຫ້ນ້ອງ ພໍຊິຮູ້ຢູ່ດອກ. ອັນນີ້ພາບຊິມເຈົ້າເນາະ. ໂດຍ ນີ້ ວ່າແລ້ວເບີຕົວນີ້ແມ່ນບໍ່? 9987 ນີ້. ໂດຍ. ໂດຍ ນີ້ 9987 ພີ່ນ້ອງເນາະ ເລກງາມຢູ່. ມີສາຍຊາດ ແນວຈິ້ມຊິມ ແລ້ວກະເອົາຫຍັງນີ້ ບໍ່ຈັກ. ເອົາ ລາວບໍ່ຮູ້ ຂ້ອຍຄືຊິບໍ່ຮູ້ພີ່ນ້ອງເນາະ. ເອົາ ຖິ້ມໄວ້ນີ້ ແລ້ວກະເຕີມເງິນເຂົ້າໄປເລີຍ 50 ພັນນີ້ໄດ້ຈັກມື້? 50 ພັນ. ໂດຍ. ເຕີມ 50 ເຕີມເທື່ອໜຶ່ງເລີຍ. ຖ້າວ່າເຮົາຊິເອົາເປັນເດືອນຫັ້ນນະ. ເຕີມ ລອງ ເຕີມ 50 ບໍ່. ເພິ່ນຊິເຊັດໄວ້ໃນໂທລະສັບເພິ່ນເບິດເນາະ ເພາະວ່າເຖົ້າແກ່ບໍ່ຢູ່ ເຮົາກໍຕ້ອງເຮັດໃຫ້ເປັນພີ່ນ້ອງເນາະ ເປັນລູກຈ້າງເພິ່ນວ່າຊັ້ນຊະ. ຫາຍາກໄດ໋ງານຢູ່ບ້ານເຮົານີ້ ແມ່ນບໍ່ນ້ອງ? ນ້ອງຮຽນຈົບຫ້ອງໃດ? ປ.2. ປ.2 ຄືກັບອ້າຍເລີຍ ອ້າຍກໍຈົບ ປ.2 ຄືກັນ. ໂອເຄ ໂອເຄຢູ່ເນາະ ການເວົ້າການຈາ ແລ້ວກໍອັດທະຍາໄສດີ. ແຕ່ນ້ອງ 134. ໂດຍ. ເຕີມ 50 ແລ້ວ 123 ກົດ 123 ກົດ 50 ເຕີມເລີຍ. ອັນຖ່າຍຮູບອັນທີ່ເຈົ້າອັນນັ້ນໄວ້ໄດ້ໂທລະສັບເລີຍ. ໂດຍ ເພາະວ່ານ້ອງເພິ່ນຢາກສະໝັກແບບໃດກໍໃຫ້ນ້ອງເພິ່ນເລືອກເອົາຫັ້ນນະພີ່ນ້ອງເນາະ. ບ່າວເພິ່ນກໍບໍ່ຄ່ອຍເປັນພີ່ນ້ອງເນາະ ມີແຕ່ສະໝັກເປັນເທື່ອລະ 10 ພັນເນາະ ເຕີມເງິນເຂົ້າໄວ້ໃນຊິມ ແລ້ວກໍເວລາອັບໂຫຼດຄລິບລົງເນັດເບິດ ເຮົາກໍເຕີມເລີຍຫັ້ນນະເນາະ. ສະໝັກພຽງແຕ່ຢ່າງດຽວນີ້ພີ່ນ້ອງເນາະ 3 ມື້ ລົງໄດ້ປະມານສອງຄລິບ ຫຼືວ່າສາມຄລິບນີ້ກໍອືດແລ້ວເນາະ ກໍເບິດແລ້ວເນັດເຮົາ. ປາໂຕ 19 ໂມງ ເອີຍ 18 ໂມງແລ້ວ. ຫຶ? ເຕີມເລີຍ. ເຕີມເລີຍນ້ອງ. ຕື່ນມາແຕ່ເຊົ້າຍັງບໍ່ທັນກິນເຂົ້າຊ້ຳບໍ່ນ້ອງ? ເພິ່ນໃຫ້ເດືອນເທົ່າໃດລະຢູ່ນີ້? ເດືອນ 2.500.000. 2.5 ລ້ານ ກໍຕົກຢູ່ ລ້ານໜຶ່ງກໍ 1.600 ຕອນນີ້ໜ້າຈະ 1.500 ເລດໆໄປກໍ 1.600 2 6 ກໍ 12 3.200 ອີກ 500 ກໍ 3.700 ເນາະ ເດືອນໜຶ່ງ 3.700 ພີ່ນ້ອງເນາະ. ຄ່າແຮງຢູ່ ຖືວ່າແພງເດ້ເນາະ ເນາະ ຖືວ່າໄດ້ແພງຢູ່ເດ້ເນາະ ຢູ່ບ້ານເຮົາເນາະ 2.5 ລ້ານເນາະ. ງານອື່ນ ຫຼືວ່າຮ້ານອື່ນກໍບໍ່ຮູ້ຄືກັນເດີພີ່ນ້ອງເດີເນາະ ແຕ່ຖາມສ່ວນຫຼາຍຫັ້ນນະ ຈະມີແຕ່ປະມານ 1.5 ລ້ານ ເພິ່ນວ່າເນາະ ຫຼືບາງຄົນກໍໄດ້ເປັນມື້ ມື້ລະ 150,000 ຫຼືວ່າ 200 ກວ່າບາດ. ເອົາ ໃກ້ຊິແລ້ວແລ້ວ ຕຽມພ້ອມ. ເອົາເປັນລາຍເດືອນ ໄດ້ຈັກກິກ ໄດ້ຈັກ ໄດ້ 65 ກິກ ເອົາ 95 ກິກ. ຄວາມແຮງບໍ່ຈຳກັດບໍ່ນ້ອງ? ໂອເຄພີ່ນ້ອງເນາະ ຮຽບຮ້ອຍ. ໂອເຄ ໃຊ້ໄດ້ເດືອນໜຶ່ງບໍ່? ໂດຍ. 100,000 ເນາະ. ໂອເຄພີ່ນ້ອງເນາະ ສະໝັກເນັດໄປໃຫ້ນ້ອງເພິ່ນເລີຍກໍແລ້ວກັນ. ມາໄປຮອດແລ້ວກໍປຶບ ແລ້ວກໍໃຊ້ເລີຍນະເນາະ ເພາະວ່າທາງບ່າວເພິ່ງກໍສະໝັກບໍ່ເປັນເນາະ ສະໝັກເປັນແຕ່ 10 ພັນ. ເນັດມັນແຮງຢູ່ເນາະນ້ອງ ສະໝັກເປັນລາຍເດືອນນີ້ແມ່ນບໍ່? ນ້ອງນັບແລ້ວເງິນ ນັບແລ້ວເງິນ ນັບເອົາເລີຍບໍ່? ຄົບເນາະ. ໂດຍ. ນ້ອງຊິເອົາຫຍັງ? ນ້ອງຈະເອົາຖົງໃຫຍ່ໃຫ້. ໂອເຄ ໜ້າຈະດີກວ່າພີ່ນ້ອງເນາະ ຖົງໃຫຍ່ເລີຍ ວ່າມັນຍັດບໍ່ໄດ້ ມັນໃຫຍ່ເກີນ. ຝົນຍັງຕົກບໍ່ເຊົາຢູ່ ຊິໄປໄດ້ບໍ່ເດ້ ຝົນຕົກພີ່ນ້ອງເນາະ. ໂອເຄ ດຽວຊິເອົານີ້ໃສ່ເບາະລົດໄວ້ ເອົາແຕ່ແກ້ວນ້ຳໄວ້ທາງໜ້າກໍໄດ້ພີ່ນ້ອງ ເພາະວ່າເຮົາມີໄຂ່ກັບສະແບງ ບອກສະບູ. ໂດຍ ຂອບໃຈນ້ອງເນາະ. ໂອເຄ ນ້ອງເພິ່ນກໍໜ້າຮັກເດ້ພີ່ນ້ອງເນາະ ແຕ່ນ້ອງເພິ່ນເວົ້າບໍ່ຄ່ອຍເກັ່ງ ຖ້າເຮົາບໍ່ຖາມນ້ອງເພິ່ນກໍບໍ່ເວົ້າຫັ້ນ. ເພິ່ນໄປໂຮງຮຽນໝົດແຫຼະເນາະ ເຮົາຊິໄປທັນຢູ່ບໍ່ລະບາດ ຈັກໂມງນະ? 8 ໂມງພໍດີ. ໄວ້ຂອງກ່ອນ ພໍເບິດຢູ່ບໍ່? ຢ້ານໂທລະສັບນ້ອງເພິ່ນປຽກເລີຍເນາະ. ມີແຕ່ນ້ຳມັນເຄື່ອງ ນ້ຳມັນເຄື່ອງຕາກຝົນບໍ່ເປັນຫຍັງດອກ ໂທລະສັບຕາກຝົນລະເປັນນະ ເພາະວ່າເຮົາຕ້ອງເຕີມນ້ຳມັນເຄື່ອງເວລາມັນບົກນະພີ່ນ້ອງນະ ມັນຊິໄດ້ລົດບໍ່ພັງກາງທາງ ຮັກສາດູແລເອົາ ເຖິງຊິເກົ່າແຕ່ກໍຂີ່ໄດ້. ໂອເຄ ແລ້ວແຕ່ໄຂ່ ແລ້ວແຕ່ໃຈດອກ ເພິ່ນມັດໃຫ້ດີຄັບນີ້ ໄປ. ໄປພີ່ນ້ອງໄປ ພົບພໍ້ກັນພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເພິ່ງກະຊິຍັງອັນຂາດເຫຼືອແຕ່ຊີ້ນແຫ້ງ ຫຼືວ່າຊີ້ນຫຼອດຫັ້ນແຫຼະເນາະ ເນື້ອແດດດຽວວ່າຊັ້ນຊະ. ໜ້າຈະເອົາເປັນໝູເນາະ ດຽວຕ້ອງໄປຖາມເພິ່ນວ່າເພິ່ນກິນໄດ້ບໍ່ໝູພີ່ນ້ອງເນາະ ໜ້າຈະເປັນເນື້ອ. ໂອເຄພີ່ນ້ອງເນາະ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ກະຊື້ໂທລະສັບໄວ້ລຸ້ນກັນພີ່ນ້ອງເນາະ ວ່າຊິເປັນຂອງໃຜເນາະ ກັບຮ້ານປະຈຳເຮົາ. ຈັກຊື່ຮ້ານເພິ່ນ ພີ່ຊ່າງຊື່ຮ້ານກໍໄດ້ ບໍ່ຮູ້ຈັກເຂົາຊື່ໃສ ບໍ່ມີຊື່ຮ້ານພີ່ນ້ອງເນາະ ພາສາອັງກິດບ່າວເພິ່ງອ່ານບໍ່ເປັນ. ເອົາ ສຳລັບຄລິບນີ້ພີ່ນ້ອງເນາະ ທາງບ່າວເພິ່ງຂໍຕົວລ່ຳລາກ່ອນພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ມາລຸ້ນກັນພີ່ນ້ອງເນາະ ລຸ້ນໄປນຳກັນວ່າໂທລະສັບເຄື່ອງນີ້ຊິເປັນຂອງໃຜເນາະ. ເອົາ ຄອມເມັນກັນເຂົ້າມາພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເພິ່ງຂໍຕົວລາລົງແລ້ວພີ່ນ້ອງເນາະ. ສະບາຍດີເຈົ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.